ສຳລັບອ້າຍນີ້ ເລື່ອງເງິນນີ້ບໍ່ຍາກ ມັນຕ້ອງລະອຽດ ລະອຽດສຸດເລີຍບ່ອນນີ້ນະອ້າຍ ຄວາມວ່າມັນແໜ້ນນີ້ນະອ້າຍ. ໂອ້ ແລ້ວຫຼາຍແລ້ວຕົວະນີ້ ງາມເວີຍ. ໂອ້ ຄົນຂາຍໄປໃສວະ? ເອີຍ ສະບາຍດີອ້າຍ. ສະບາຍດີ. ໂອ້ ເຈີກັນອີກແລ້ວ. ເອີຍ ອ້າຍມາເບິ່ງດິນດີກວ່າ. ໂອ້ຍ ອ້າຍກາຍມາພໍດີ. ໂອ້ ແລ້ວເບິດລະ. ແມ່ນ ແລ້ວຫຼາຍລະ. ທາງກວ້າງເນາະນ້ອງເນາະ. 7 ແມັດບໍ່? 7 ແມັດບໍ່ນີ້? 7 ແມັດອ້າຍ 7 ແມັດ. ໂອ້ ຄັກໆໆ. ລົດນີ້ສວນກັນ. ອັນນັ້ນແມ່ນຄອງລະບາຍນ້ຳແມ່ນບໍ່? ໂອ້ ແມ່ນໆໆ ອ້າຍ ຄອງລະບາຍນ້ຳໂຕນັ້ນ. ໂອ້ ໃຫ້ມັນໄຫຼອອກລົງພຸ້ນເລີຍ. ໂອ້ ລະບົບເພິ່ນຄັກອີ່ຫຼີໄດ໋ເນາະ. ບໍ່ໃຫ້ມັນເກີດການມີນ້ຳຂັງ ໃຫ້ມັນອອກໄປທາງນັ້ນເລີຍ. ແມ່ນໆໆ. ໂອ້ ອ້າຍວ່າເມຍອ້າຍກໍຕ້ອງມັກຄືກັນແຫຼະ. ໄດ້ໄປລົມກັບອັນເມຍນ້ອຍເມຍໃຫຍ່ແຫຼະ. ໂອ້ ອໍ ມື້ນັ້ນຫວາ? ເປັນ ມັນທັກດົນໜ້ອຍໜຶ່ງເນາະ ແຕ່ທິດແລ້ວພຸ້ນເນາະ. ໂອ້ໂຫ ດົນເຕີບແລ້ວເນາະ ລືມຂ່າວແລ້ວ. ມັນເຄຍກັນຫຼາຍນະ ແຕ່ວ່າອ້າຍມາເບິ່ງມື້ນີ້ກໍ ໂອ້ ແລ້ວຫຼາຍແລ້ວເນາະ. ມື້ນີ້ກໍໃຫ້ເພິ່ນມາເກດ ເກດແລ້ວກໍໂລຫົນທາງໃຫ້ມັນແໜ້ນໆ. ສັນຍາ ເຮັດສັນຍາເລີຍບໍ່ໂຕນີ້? ຊຳລະເງິນເປັນມື້ນີ້ເລີຍບໍ່? ອ້າຍວ່າຊິຖ້າເບິ່ງໃຫ້ມັນລະອຽດກວ່ານີ້. ລະອຽດສຸດເລີຍບ່ອນນີ້ນະອ້າຍ. ສຳລັບອ້າຍນີ້ ເລື່ອງເງິນນີ້ບໍ່ຍາກ ມັນຕ້ອງລະອຽດ. ຄັນບໍ່ລະອຽດອ້າຍນີ້ ນ້ອງກໍຢາກຍອມເລີຍນະອ້າຍ. ມີແຕ່ວ່າຢາກໃຫ້ອ້າຍເບິ່ງຄືນແລ້ວອ້າຍ ນ້ອງເຮັດໃຫ້ສຸດຍອດບາດນີ້ລະ. ຄວາມວ່າມັນແໜ້ນນີ້ນະອ້າຍ ຫົນທາງບັກແໜ້ນໆ ເບິ່ງເຂົາໂລ ນ້ອງໃຫ້ເຂົາໂລບັກຫຼາຍຮອບ. ເອີ ມັນກໍຄັກຢູ່ ແຕ່ວ່າມັນກໍຍັງມີບາງຈຸດທີ່ມັນຍັງບໍ່ 100 ເປີເຊັນ. ບໍ່ຮ້ອຍອີກ. ເບິ່ງຄືນນີ້ ໂຕນ້ອງເກດ ເບິ່ງ ນ້ອງເກດ ເກດແບບລຽບໆ ໂລໃຫ້ມັນແໜ້ນອີກ ເຮັດເປັນລັອກເປັນລັອກງາມໆ ຫົນທາງກໍບັກກວ້າງໆອີກ. ນ້ອງມີທັງໄຟຟ້າ ນ້ຳປະປາ ຮ່ອງລະບາຍນ້ຳໃຫ້ອ້າຍ ໃບຕາດິນກໍຂອບທອງຟຣີອີກ. ໂອ້ ຢາກໃຫ້ອ້າຍເບິ່ງຄືນໄດ້ຊັ້ນອ້າຍ. ເອີ ກໍສຳລັບອ້າຍນີ້ກໍບໍ່ມີບັນຫາດອກ ແຕ່ວ່າບັດນີ້ອ້າຍຊິພາເມຍມາເບິ່ງນຳ. ເອີ ບັດແລ້ວເລີຍ ວ່າຊັ້ນເຮົາໄປເນາະ. ໂດຍ ກໍວ່າມີຈັ່ງຊັ້ນແຫຼະອ້າຍ ຢາກໃຫ້ອ້າຍມາເບິ່ງຄືນ. ຄັນອ້າຍບໍ່ເອົາແບບ ບັດນີ້ນ້ອງກໍຢາກຍອມ. ມີແຕ່ວ່າຈັ່ງຊີ້ຊະ ອັນ ຮັກສາອັນນ່າ ສັນຍາອ້າຍໄວ້ກ່ອນເດີ ເອົາໄວ້ໃຫ້ອ້າຍເດີ ເດີ. ໂອ້ ອ້າຍ ບອກແລ້ວກໍຢາກຍອມແລ້ວບັດນີ້ນະ ຢາກຍອມອີ່ຫຼີແຫຼະ.